ເອົາ ບາດນີ້ພີ່ນ້ອງເອີຍເນາະ ໂທ້ ເປີດພາບມາພີ່ນ້ອງເອີຍເດີ ກະມາຢູ່ທີ່ສວນ ແຕ່ວ່າຍັງຢູ່ບ້ານບ່າວຕູນຄືເກົ່າຄືເດີມນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ພີ້ ມາເລາະເບິ່ງສວນກາເຟເພິ່ນ. ໂທ້ ພີ້ ພີ້ ສວນກາເຟ. ອູ້ ດົກຂະໜາດພີ່ນ້ອງ ສວນກາເຟບ່າວຕູນນີ້. ໂທ້ ຂະໜາດເລີຍ. ມາມື້ນີ້ເນາະພີ່ນ້ອງເນາະ ຕໍ່ຈາກ EP ທີ່ແລ້ວ. ເມື່ອກີ້ນີ້ຢູ່ເທິງເຮືອນ ກິນເຂົ້າກິນນ້ຳ ເພິ່ນກໍໃຫ້ກິນເຂົ້າກິນນ້ຳຢູ່ເຮືອນເພິ່ນ ພີ່ນ້ອງເນາະ. ທີມງານມາກະເບິ່ງ ປາໂທ້ ຄົບຊຸດຄືບ່າວໂກວ່າພີ່ນ້ອງເນາະ. ຢູ່ສວນບ່າວຕູນນີ້ກະຄົບຊຸດ ມີໝາກຫຍັງແຫຼະເນາະ ລືມເລີຍ ກົກອັນນີ້ນີ້ ນີ້ ແລ້ວກະໝາກສີດາ ໝາກມີ້ ໝາກມ່ວງ ໝາກໄຂ່ ກາເຟ ຄົບຊຸດພີ່ນ້ອງເອີຍ ຢູ່ທີ່ບ້ານບ່າວຕູນນຳພີ່ນ້ອງເນາະ. ອັນນີ້ກໍໄດ້ຍິນເພິ່ນວ່າເປັນຂອງອ້າຍເພິ່ນພີ່ນ້ອງນະ ບ່ອນອ້າຍເພິ່ນຊິເຮັດເຮືອນເນາະ ມີກະເບື້ອງແລ້ວ ແລ້ວກະດິນບລັອກ ແຕ່ວ່າຍັງບໍ່ທັນໄດ້ເຫັນເພິ່ນເລີ່ມນະພີ່ນ້ອງເນາະ. ແຕ່ເຮືອນບ່າວຕູນຫັ້ນພຸ້ນພີ່ນ້ອງ ເຫັນຫຼັງຄາຢູ່ໜ້ອຍໜຶ່ງຢູ່ຫັ້ນ ເຮືອນບ່າວຕູນ. ນີ້ເຮືອນພໍ່ແມ່ ແຕ່ວ່ານ້ອງບອງກະຄືວ່າເຫັນຍ່າງໄປທາງນີ້ຢູ່ກີ້ນີ້ພີ່ນ້ອງ ນ້ອງບອງເພິ່ນໄປຂຸດຂີ້ຫຼໍ່ບໍ່ ຫຼືວ່າຈັ່ງໃດນີ້ແຫຼະ ເຫັນເພິ່ນ. ໂອ້ຍ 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 ແມງບໍ່ເຮີ້ຍ. ນີ້ອີກ ຫຼານບ່າວຕູນນີ້ ຄືໄຫ້ເລີຍຢູ່. ເອົາ ບາດນີ້ພີ່ນ້ອງເນາະ ເປີດພາບມາເດີພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກະ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເນາະ. ມາບັດນີ້ພີ່ນ້ອງເອີຍ ມາເລາະເບິ່ງສວນບ່າວຕູນພີ່ນ້ອງ. ປາໂທ້ ກາເຟຫຼາຍເຕີບເດີ ກາເຟລະນີ້. ນີ້ແຫຼະ ກາເຟທີ່ວ່າ ຫຼືວ່າໝ່ອງທີ່ເພິ່ນພົບຮັກທີ່ສວນກາເຟ ຕາມເພງນັ້ນເລີຍພີ່ນ້ອງເນາະ. ແຕ່ວ່າແມ່ນສວນນີ້ພີ່ນ້ອງເນາະ ເອົາງ່າຍຄືສວນນີ້ນັ້ນແຫຼະພີ່ນ້ອງເນາະ. ເມື່ອກີ້ວ່າບໍ່ແມ່ນພີ່ນ້ອງ ໂທດຂໍອະໄພ. ໝ່ອງນີ້ແຫຼະ ທີ່ວ່າມາເງາະກັນ ເງາະກັນແລ້ວກະຈົບເລີຍຢູ່ນີ້ພີ່ນ້ອງເນາະ ຈົບຮອດວັນແຕ່ງພຸ້ນແຫຼະພີ່ນ້ອງເອີຍເນາະ. ທີ່ອິດກະຜິດກັນຢູ່ທີ່ສວນອັນນ້ອງບອງເພິ່ນເນາະພີ່ນ້ອງເນາະ. ຫຼັງຈາກນັ້ນນ້ອງບອງເພິ່ນມາເງາະ ມາເງາະບ່າວຕູນຢູ່ນີ້ ຢູ່ສວນອັນນີ້ ຢູ່ສວນແກ່ໝ່ອງນີ້ ນີ້ໝ່ອງນີ້ແຫຼະ ທີ່ວ່າບ່ອນນັ່ງອັນນີ້ ນີ້ ເຫັນຫີນຢູ່ ເບິ່ງ ນີ້ຫີນ ໂຕເພິ່ນນັ່ງຫາໝ່ອງນັ້ນ ທີມງານເຮົາຖ່າຍ ຄົບຊຸດ ຄືວ່າໝາກສີດາ ໝາກຂາມ ໝາກມີ້ ໝາກໄຂ່ບໍ ເອີ້ນ ຄົບຊຸດທຸກຢ່າງ ເຫັນບໍ່? ຖ້າເພິ່ນມາຢູ່ນີ້ ຖ້າເຈົ້າຂອງເພິ່ນມາ ບຸກບໍ່ທັນໄດ້ເດ້ ເຈົ້ານັກຫາຫາຍຫົວເດ້. ກະຊິເບິ່ງຜ່ານໆຊື່ໆເນາະພີ່ນ້ອງເນາະ. ພີ້ ໝາກຂາມ ໝາກສົ້ມໂອລາວກະມີ ຄົບຊຸດ ຢູ່ທີ່ນີ້ທີ່ດຽວ. ໝາກຂຽບ ຈຳໄດ້ແລ້ວນີ້ ໝາກຂຽບພີ່ນ້ອງເນາະ. ຢູ່ສວນບ່າວຕູນມີຄົບຊຸດ ໝາກໄມ້ ມີໝາກຂຽບ ໝາກສີດາ ໝາກຂາມ ໝາກມີ້ ໝາກມ່ວງ ຫຼາຍພີ່ນ້ອງ ໝາກກ້ວຍ. ຖ້າເຈົ້າຂອງເພິ່ນມາຢູ່ນີ້ ແຕ່ກ່ອນເຮົາກໍເກັບຢູ່ນີ້ແຫຼະ ເກັບໝາກກາເຟຊ່ອຍເພິ່ນເດ້. ອີ ໂອ້ໂທ້ ສອນເດ້ ສອນຄົນມີ. ແຕ່ວ່າສວນບ່າວໂກກະຍັງບໍ່ທັນໄດ້ໝາກພີ່ນ້ອງເນາະ ຫາກະປູກ. ແຕ່ວ່າສວນແມ່ກະມີຢູ່ ມີກະປະມານນີ້ແຫຼະ ຫຼືວ່າສ່ຳກັນນີ້ແຫຼະໄປ. ນີ້ ໃຫ້ເພິ່ນພາເລາະເບິ່ງ ແຕ່ນີ້ຫາເຮືອນເພິ່ນຫັ້ນ. ເອົາ ພີ່ນ້ອງເອີຍ ສະບາຍດີເດີ ບ່າວຕູນເດີ. ຈະໃຫ້ບ່າວຕູນເລາະເບິ່ງສວນກາເຟພີ່ນ້ອງ. ໂທ້ ເປັນຕາສະອອນແທ້. ປີນີ້ນີ້ກະວ່າຫຼາຍບໍ່ ກາເຟນີ້? ໂອ້ຍ ແຮ່ງຖືກຖົມ ມັນນີ້ບໍ່ຫຼາຍດອກ. ບໍ່ ມັນໝາກຫັ້ນນະ. ນ້ອຍກວ່າເກົ່າເລີຍ ແຮ່ງເຖົ້າແລ້ວເດ້ກາເຟ. ເລີ່ມອັນນີ້ແລ້ວເນາະ ແຕ່ວ່າກໍຫຼາຍຢູ່ເດ້ ເຫັນມັນໝາກແຕ່ນີ້ຫຍັງນີ້ ມັນກໍດົກຢູ່ພຸ້ນ. ອໍ ໝາກສົ້ມໂອ ກິນໄດ້ບໍ່ໝາກສົ້ມໂອນະ? ມັນແກ່ກິນໄດ້. ຫາເລາະເບິ່ງ ມັນສຸກແລ້ວກິນໄດ້. ແຕ່ນີ້ເລາະໄປຫາສວນໄປ ຫາເຮືອນ. ໂອ້ ມັນດົກແທ້. ໂອ້ ແທັງນ້ຳ ເທົ່າໃດກະໃສ່ແທັງນ້ຳນີ້? ຈັກ 4 ລ້ານ. 4 ລ້ານ. ຄືວ່າເຫັນນ້ອງບອງມານີ້ແລ້ວເນາະ. ຈະໄປຢູ່ແຈໃດ? ນ້ອງປຸ້ງ ສາວປຸ້ງ. ໂອ້ ມີໝາກຫຸ່ງເວີຍ ຂໍໜ້ອຍຕິ. ເອົາໂລດແມ. ດຽວຕ່ອຍໃຫ້ດູ. ເອົາໂລດແຫຼະ. ຕ່ອຍໃຫ້ດູເບິ່ງ ຊິໄປຕຳຢູ່ເຮືອນສາວໜູນີ້ ເບິ່ງ. ໃສ່ແນ່ຕ່ອຍ ນີ້ເດ້ ບິດເອົາໂລດແຫຼະ ລັກໝາກຫຸ່ງເຂົາກ່ອນ. ເອີຍ ຊິມຈັກສອງໜ່ວຍດູ ມາ. ເຮີ້ຍ ໂທ້ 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 ໂທ້. ມາທາງນີ້ຄືນບໍ່? ຈັ່ງຫວະ ລັກທາງນີ້ຫັ້ນແຫຼະ. ແມ່ນບໍ່? ປະຢູ່ນີ້ກໍໄດ້ ຈັກໜ່ອຍມາເອົາ. ໄປນີ້ກ່ອນ ລັກໝາກຫຸ່ງບ່າວຕູນກ່ອນ. ມາ ຫຼາຍເນາະ. ໂທ້ ກາເຟພີ່ນ້ອງເອີຍ. ອູ້ ອອນຊອນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແປັບດຽວ ກາເຟບ່າວເມກ ແປັບດຽວຄືກັນ ແບບນີ້ແຫຼະ ແປັບດຽວກັນເລີຍ. ມັນຈະຢູ່ບ່ອນນີ້ແຫຼະງາມ. ໂອ້ໂຫ ຜັກອີຄູ ຜັກອະດິວປຶງ ພາສາກະຕູ. ບ່າວຕູນມີໝາກຫຸ່ງ ເລີຍມາຂໍໝາກຫຸ່ງນີ້ ຊິໄປຕຳຢູ່ເຮືອນສາວໜູນີ້. ວ່າຊິໄປຫາກະຍັງລົງມານີ້ກ່ອນ ເລີຍບໍ່ໄດ້ໄປ. ນີ້ກໍແມ່ນບໍ່? ອັນນີ້ຂອງອ້າຍ. ຮະ? ຂອງອ້າຍ. ໂອ້ໂຫ ເຂົາບໍ່ທັນໄດ້ເລາະຈັກເທື່ອເດ້ທາງນີ້. ຈະສີດຢາບໍ່ເວີຍ? ອັນນີ້ສີດຢາເດີນີ້ເດີ. ຮະ? ສີດຢາເດ້ນີ້. ອໍ ຄິດວ່າຕັດ. ຍັງຕັດເອົາສາຍເອັນຕັດແບບຂ້ອຍຕັດນີ້ຄັກໆຢູ່. ນີ້ ໂອ້ ກວ້າງເຕີບເດ້ເດີ. ບອກເລີຍວ່າທາງນີ້ບໍ່ມີໃຜເຂົ້າມາຖ່າຍພີ່ນ້ອງເນາະ. ກໍຍ້ອນບ່າວຕູນເອງຍັງບໍ່ທັນໄດ້ເຂົ້າມາຖ່າຍເບິ່ງນີ້. ນີ້ເລາະສວນບ່າວຕູນ. ສວນອ້າຍ ຍັງວ່າແມ່ນສວນ ສວນອ້າຍ ອັນນັ້ນກໍສວນອ້າຍ. ນີ້ ບໍ່ເຫັນເດ້ພວກນີ້ນີ້ ຄືວ່າເຫັນຍ່າງທາງນີ້ຢູ່. ແມ່ນຊະບໍ່ທາງນີ້? ໄມ້ລະຮ້ອຍໃຜນີ້? ໄມ້ລະຮ້ອຍບໍ່ ເອີ້ນແມ່ນບໍ່? ຄັນເບັດ. ນີ້ ຄັນເບັດ ນີ້ແຫຼະ ເຮັດແຄນນະ. ເອົາໄມ້ອັນນີ້ແຫຼະ ກົກແຄນ. ໄມ້ແຄນ. ຢູ່ຫຼັງບ້ານລຸງຂ້ອຍກໍຫຼາຍຢູ່ກົກອັນນີ້ ແຕ່ຂ້ອຍນີ້ແຫຼະເປັນຄົນປູກກົກອັນນີ້ນີ້ ແບບຂຸດໆໜອມແລ້ວກໍມາປູກຫັ້ນນະ. ສວນໃຜອັນນີ້? ອັນນີ້ສວນເຂົາເຈົ້າ. ຮະ? ສວນເຂົາເຈົ້າ. ອໍ ຄິດວ່າ ນີ້ສວນນີ້ ດິນໃຜອີກຕົວນີ້ນີ້? ອັນນີ້ສວນຄົນຂ້າງເຮືອນ. ອໍ ໃສປ່າຊ້າຕົວເຈົ້າວ່າຫັ້ນ? ນີ້ແຫຼະປ່າຊ້າ. ນີ້ບໍ່? ເອີ ໂອ້ ໄປໃສລະວະພວກນີ້ເອີຍ? ບໍ່ເຫັນກໍແວະໄປເຮືອນໄປ. ຄືບໍ່ເຫັນເວີຍ. ເຂົາໄປຫາຂຸດຈິລໍເຂົາເລີຍ ຫາອາຫານຕາມວິຖີຊີວິດຊາວບ້ານເຮົາພີ່ນ້ອງນະ ຂຸດຈິລໍ ຈິລໍຈີນາຍ. ໂອ້ ງາມເດີເວີຍ ສວນກາເຟນີ້ ປາໂທ້. ໂອ້ ນີ້ແບບນີ້ງາມຂະໜາດ. ໂອ້ ທາງນີ້ກໍສອດບໍ່ ໄປເຮືອນຫັ້ນ? ສອດ ນີ້ລະ. ເອີ ໄປທາງນີ້ກໍໄດ້. ໂອ້ ງາມພີ່ນ້ອງເນາະ ທາງນີ້ ສວນກາເຟ. ບໍ່ເຫັນເວີຍ ພວກມັງຄຸດຈິລໍນີ້. ບໍ່ເຫັນກໍໄປທາງນີ້ໄປ ໄປເບິ່ງເຮືອນພຸ້ນ. ກົກຫຍັງ? ກົກກະໂດ. ແມ່ນບໍ່ ກົກກະໂດ? ເອີ ກົກກະໂດນະ. ທາງບ້ານຂ້ອຍນີ້ ໂອ້ຍ ຍາມນີ້ມີແຕ່ກົກໝາກກະໂດນັ້ນແຫຼະ. ແຕ່ວ່າຢູ່ເຮືອນເອື້ອຍຂ້ອຍຫັ້ນ ປີນີ້ບໍ່ໄດ້ອັນນີ້ ອີຫຍັງ? ເຮືອນ ເຄື່ອງ ເຮືອນ ເຮືອນ ໃສ? ເຮືອນພີ່ນ້ອງບ່າວເຈັບ. ໃສ? ເຂດນີ້ແຫຼະ. ເຮືອນພີ່ນ້ອງບ່າວເຈັບ. ໂອ້ ກາເຟນີ້ງາມຂະໜາດນີ້ ນີ້ໃສ່ຢາໃສ່ປຸ໋ຍອີກ. ໂອ້ ປຸ໋ຍແທ້ນີ້ ຄັນບໍ່ເລັ່ງປຸ໋ຍບໍ່ໄດ້ຊ່ຳນີ້. ໃສ່ປຸ໋ຍໃສ່ຫຍັງຄັກແນ່ນະ ງາມ. ແຕ່ວ່າເຂົາມາຖາງແລ້ວ ໂອ້ ເຮັດຫຍັງນີ້? ນີ້ ບ້ານບ່າວຕູນ ເຮືອນບ່າວຕູນ ມາຮອດນີ້. ແຕ່ວ່າທາງນີ້ເຮັດທາງແລ້ວແນ່ນອນນີ້. ຮະ? ທາງເຮົາຍ່າງນີ້. ແມ່ນ ໂຕນີ້ແມ່ນ ເຫັນແຕ່ຫ້ອຍນະ ກໍໄປຂຸດຂີ້ຫຼໍ່ຫັ້ນນະ. ແບ່ງ ໂຕນີ້ແບ່ງໃຫ້ພໍ່ເຖົ້າ. ເພາະວ່າເພິ່ນບໍ່ມີທາງເຂົ້າສວນເພິ່ນ. ມັນກໍເລີຍແບ່ງໃຫ້ ໄປໄດ້ຮະ ກໍເລີຍແບ່ງໃຫ້ເພິ່ນ. ໂອ້ໂທ້ ເອີ ເບິ່ງປີນີ້ຄືຈັ່ງວ່າໝາກບໍ່ຫຼາຍແດ່. ບໍ່ຫຼາຍ ປີກາຍຫຼາຍກວ່ານີ້ ສຳລັບທາງຫຼັງນີ້. ເອີ ເບິ່ງເອົາເນາະ FC ເນາະ ເບິ່ງສວນ ອັນພໍ່ແມ່ ຫຼືວ່າຄອບຄົວບ່າວຕູນ ປີນີ້ຕາມທີ່ບ່າວໂກເບິ່ງ ກະໝາກບໍ່ປານໃດຫັ້ນນະ. ບໍ່ສ່ຳປີກາຍ ປີ ໂດຍ ບໍ່ສ່ຳປີກາຍ ປີກາຍນີ້ໝາກຫຼາຍຢູ່. ນີ້ມາຮອດເຮືອນບ່າວຕູນ ພີ່ນ້ອງ ນ້ອງບອງນີ້ ມາເບິ່ງ ກໍ່ເອງ ກໍ່ເອງ ທຳເອງ ຢູ່ເອງ. ຄັກຢູ່ນີ້ ເອົາເວົ້າຕົງໆເລີຍ ລອງເລີຍ ລອງເບິ່ງເລີຍ ມັນຜິດພາດບ່ອນໃດກໍເວົ້າ ເນາະ. ບໍ່ແມ່ນວ່າບໍ່ງາມແລ້ວຊິວ່າຄັກຢູ່ ຄັກຢູ່ ຄັກ ຄັກແລ້ວກໍຢູ່ນະ. ເອີ ມາ ແມ່ນວ່າ ເບິ່ງທາງໃດ ອັນນີ້ເປັນຫຍັງນີ້ ບອງນີ້? ຮະ? ແຖວນີ້ເປັນຫຍັງ? ເປັນຫ້ອງເຮືອນຄົວບໍ່? ເຮືອນຄົວເລີຍຢູ່ນີ້. ເຮືອນຄົວ ອັນນັ້ນຫ້ອງນ້ຳ ຫ້ອງນ້ຳ. ໂອ້ໂທ້ ພີ່ນ້ອງເນາະ ເພິ່ນເຮັດເອງເລີຍ ກໍໄວຢູ່ເດ້ເວີຍ ໄວເຕີບຢູ່ເດ້. ໄວຊະບໍ່? ໄວແຫຼະ. ອັນນີ້ຫ້ອງນ້ຳ ນີ້ເບິ່ງນີ້. ອັນນັ້ນຫ້ອງ ຫ້ອງນ້ຳ ແລ້ວກໍກວ້າງເຕີບ. ຈັກແມັດນີ້ຫ້ອງນ້ຳ? ແມັດປາຍ ແມັດປາຍກັບ 2 ແມັດປາຍ. ສະແດງວ່າກໍ່ນີ້ເຮັດເອງເລີຍ? ແມ່ນ ກໍ່ນີ້ກໍ່ເອງເລີຍ ພີ່ນ້ອງມັນກໍຄືເຫັນໃນຄລິບຫັ້ນແຫຼະ. ພີ່ນ້ອງເພິ່ນມາກໍ່ ຍາດຕິພີ່ນ້ອງ ພີ່ນ້ອງອ້າຍ. ແມ່ນ ອ້າຍເພິ່ນມາກໍ່ ເບິ່ງ ໃສ່ຫ້ອງນອນ ພີ່ນ້ອງ ນີ້ເນາະ ນີ້ຫ້ອງນອນນີ້ ເອີ ຫ້ອງນອນສອງຫ້ອງ ສອງຫ້ອງ. ຫ້ອງໜຶ່ງນີ້ນອນເອງ ຫ້ອງໜຶ່ງນີ້ເຜື່ອບ່າວໂກ ເນາະ ຢາກຈະມານອນ ແລ້ວກໍມີຜູ້ສາວ ແບບບໍ່ຢາກເອົາບ້ານພັກ ເອີ ມານອນໄດ້ ມາໜີຄວາມລັບບໍ່? ແມ່ນ ໜີລູກໜີເມຍເນາະ ວ່າຊັ້ນ. ໂອ້ ນີ້ກວ້າງເຕີບ ເບິ່ງນີ້ພີ່ນ້ອງ ເບິ່ງນີ້ ອັນນັ້ນກໍທາງໄປຮົ້ວໄປສວນ ເບິ່ງນະ ໄປພຸ້ນ. ແມ່ນ ຍັງອີກຈັກຂັ້ນຕອນນີ້? ໂອ້ ຫຼາຍຂັ້ນຕອນແລ້ວຕອນນີ້ ຕອນຫຼັກໆກະໂບກ ໂບກ ເທພື້ນ ທາສີ ປູກະໂລ ເພດານ ໄຟ ໄຟ ເອີ ໄຟ ລືມໄຟ ແລ້ວກໍເຮືອນຄົວ ເຮືອນຄົວຕ່າງຫາກໄດ້ຢູ່ນີ້ເດ້. ຮະ? ເຮືອນຄົວ ເອົາ ທາງນີ້ບໍ່? ແມ່ນ ອັນຍັງຊິຕໍ່ໄປອີກບໍ່ນີ້? ແມ່ນໆ ເຮືອນຄົວແບບວ່າ ຄັນແມ່ນດັງໄຟຟືນ ເຮືອນຄົວຢູ່ນອກຫັ້ນ. ອໍ ກໍຄືຊິຕໍ່ມານີ້ ຕໍ່ໄປອີກ. ແມ່ນ ຄັນຢູ່ໃນນີ້ແມ່ນ ແບບປະເພດເປັນແກັສບໍ່ ໄຟບໍ່ ໃສ່ຢູ່ໃນ ແບບຕົວບໍ່ມີຄວັນ. ຕົວມີຄວັນນະມັນໃສ່ຢູ່ນອກ ຕົວຢ່າງວ່າຢາກຜິງໄຟບໍ່ ຍາມໜາວຈັ່ງຊີ້ ກໍດັງໄຟຢູ່ນອກເອົາ. ບໍ່ຕິເລີຍພີ່ນ້ອງເອີຍ ທາງບ້ານເບົາຕູນກັບບ້ານເບົາໂກ ຢາກວ່າຊ້ຳໆກັນ. ແມ່ນ. ອາກາດ ໜາວ. ອາກາດຍາມໜາວເຮົາກໍຕ້ອງດັງໄຟເດ້ ທາງບ້ານກໍດັງໄຟຄືກັນພີ່ນ້ອງເນາະ ທາງບ້ານເບົາໂກ ຄືດັງໄຟຢູ່ລຸ່ມເລີຍ ກອງລ່າງພຸ້ນນະ. ແມ່ນ. ດັງໄຟ ຄິງໄຟຢູ່ຫັ້ນ ພໍ່ແມ່ ຄິງໄຟຫັ້ນເລີຍ. ຕື່ນເຊົ້າມາກໍດັງ ລຸກມາກໍຄິງໄຟ ກິນກາເຟໄປຊັ້ນ ເພາະວ່າທາງບ້ານອາກາດໜາວເຢັນ. ອັນນີ້ຫ້ອງຮັບແຂກ. ແມ່ນ ອັນນີ້ປະຕູ. ປະຕູແບບໃດອີກ? ປະຕູເຮືອນຄົວ. ໂອ້ ເອົ້າ ຄືອັດແນວນັ້ນ? ເອົ້າ ອັນນີ້ເປີດ ບໍ່ແມ່ນອັດ. ເປີດຫວາ? ອັດນີ້. ຄັກເນາະ ຄັກ ຍັງແຕ່ໂບກ ໂບກ ກັບເທພື້ນ. ໂບກເທພື້ນ. ຢ່າລືມນະ ມື້ໃດເທພື້ນແຊັດບອກໄດ໋. ຊິມາບໍ່? ມາ ກໍມາແລ້ວເນາະ. ໂອ້ ແຕ່ວ່າຫ້ອງນີ້ກວ້າງກວ່າເນາະ. ແມ່ນ ຫ້ອງນີ້ກວ້າງ. ຫ້ອງນີ້ພິເສດ ກວ້າງ. ຫ້ອງນີ້ກວ້າງກວ່າພີ່ນ້ອງເນາະ. ນີ້ຊິໃສ່ແວ່ນບໍ່ ຫຼືວ່າໃສ່ຫຍັງ? ໃສ່ແວ່ນ ໃສ່ແວ່ນ. ເຫັນບໍ່? ແມ່ນໆ. ອັນນີ້ຈະໃສ່ແວ່ນເອົາ ມາພີ້. ໃສ່ແວ່ນ ຄັກຢູ່ຕິ? ຄັກໆໆໆ ຄັກແລ້ວ. ເປັນໂລ່ງ ນີ້ມັນຈອດລົດ ພຸ້ນອອກນອກເລີຍ ຈອດລົດ. ລົດວີໂກ້ ເບົາໂກ້ ເອົາມາຈອດຢູ່ນີ້. ເບົາເຈັບ ເບົານົງ ເບົາຝົນ. ເບົາຕູນເດ້ ລົດເບົາຕູນເດ້ນະ. ລົດເບົາຕູນບໍ່ມີ. ໂອ້ຍ ວ່າໄປ. ລົດເບົາວົງພຸ້ນ ຈອດຢູ່ນອກ ລົດເບົາວົງ. ຄັກພີ່ນ້ອງເນາະ ພີ້ ນີ້ກໍກວ້າງເຕີບພີ່ນ້ອງ. ບ່ອນນີ້ນີ້ ທັງພີ່ທັງນ້ອງເພິ່ນແຫຼະ ມາຢ້ຽມມາຢາມ ແຕ່ກະລຶມ. ພີ່ນ້ອງມີແຕ່ວ່າຢູ່ກະລຶມເລີຍ. ມີ. ແຕ່ບໍ່ຮູ້ເຂົາເຈົ້າຊິມາຫຼືບໍ່. ພີ່ນ້ອງທາງແມ່ເນາະ. ແມ່ນ ສ່ວນຫຼາຍທາງແມ່ ຢູ່ກະລຶມ ຢູ່ທົ່ງແຄນ. ຢູ່ທົ່ງແຄນ. ແມ່ນ. ຄືວ່າຢູ່ກະລຶມເລີຍບໍ່ແມ່ນບໍ່? ບໍ່ມີ. ບໍ່ມີບໍ່? ບໍ່ມີ ລົງມາພີ້ເບິດແລ້ວ. ອໍ ຍາດພີ່ນ້ອງ. ອາດຈະມີ ແຕ່ວ່າລຸ້ນລູກເຮົາບໍ່ຮູ້. ອໍ ແຕ່ວ່າລຸ້ນພໍ່ແມ່ໜ້າຈະມີ. ແມ່ນ ລຸ້ນພໍ່ແມ່ໜ້າຈະມີ ແຕ່ວ່າບໍ່ໄດ້ໄປຫາສູ່ກັນລະເດ້. ກໍເລີຍ ຄືກັນກັບເບົາໂກນັ້ນແຫຼະ ແຖວດາກຈຶງກໍແຕ່ຊຽງຫຼວງຫັ້ນແຫຼະ. ຫຼາຍເນາະ. ຊຽງຫຼວງ ແຕ່ຊຽງຫຼວງລົງມາກະມີແຕ່ຢູ່ຊຽງຫຼວງຫັ້ນແຫຼະພີ່ນ້ອງ ພີ່ນ້ອງພໍ່ພີ່ນ້ອງແມ່ຢູ່ຫັ້ນ ແຕ່ເຂົາກໍລົງມາຢູ່ ກໍເຫັນຢູ່ໃນຄລິບໃນຫຍັງ ກໍພີ່ນ້ອງທາງແມ່ນັ້ນແຫຼະ ເຂົາລົງມາຫຍັງ ມາຮັບຈ້າງ ມາເຮັດສວນຢູ່ພູນີ້ ແລ້ວກໍມານອນຢູ່ເຮືອນ ແຕ່ຢູ່ເຮືອນນ້າບ່າວແຮງຫຼາຍອີກ ຢູ່ເຮືອນນ້າບ່າວ ຕົວເມຍເພິ່ນບໍ່ສະບາຍຫັ້ນເດ້ ພີ່ນ້ອງມາແຕ່ພຸ້ນ ໂອ້ຍ ເຕັມ ເຕັມ. ຫັ້ນ ຄັນວ່າຂ້ອຍບໍ່ຂັ້ນຫ້ອງເບື້ອງລຸ່ມແຮງເຕັມ ຍາມເກັບເຟຈະນ້ອຍຈະເບິ່ງຫັ້ນ ອະຍະເອົາລະໄດ້ຢູ່ຫັ້ນ ປະມານນັ້ນພີ່ນ້ອງເນາະ. ໄປ ອອກນອກ. ໂອ້ຍ ປູນຍັງຢູ່ເນາະ. ປູນຍັງ ປູນຂຽວ ຍັງພໍ ປູນໂບກ. ແມ່ນ ນີ້ປະມານສີ່ຫ້າສອບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກສອບ ເຈັດສອບ ຫົກສອບ. ຍັງຫົກສອບ ຕ້ອງໄດ້ຊື້ຕື່ມເດ້ນີ້ ວ່າຊິໂບກ ປູນຂຽວໂບກ ປູນແດງເທບໍ່? ແມ່ນໆໆ. ປາດໂທ້ ມາໂກເບິ່ງບ່ອນໃດມັນບໍ່ງາມ ຕຳໜິໄດ້ເດ້. ໂອ້ຍ ງາມແລ້ວສ່ຳນີ້ນີ້ ຕຳໜິຕອນນີ້ເລີຍເດ້ ບໍ່ແມ່ນມື້ເຮືອນແລ້ວກໍຈົ່ມກັບໝູ່ວ່າ ເອີຍ ເຮືອນບໍ່ຕູນເປັນຊັ້ນຈັ່ງຊີ້. ໂອ້ຍ ຊິຈົ່ມກັບຜູ້ໃດ ຊິ ຈົ່ມຕອນນີ້ເລີຍ. ຊິຈົ່ມກັບຜູ້ໃດລະບັດນີ້ ຕຳໜິຕອນນີ້ເລີຍວ່າ ເອີຍ ບ່ອນນີ້ນະ ບໍ່ຢາກຄັກນະ ເຮັດໃໝ່ນະດູ ຕົວຢ່າງວ່າ. ໂອ້ຍ ຄັກແລ້ວ ຊັ້ນນີ້ຈັກຊິຈົ່ມຈັກໝ່ອງໃດແຫຼະ ບໍ່ຈັກຊິຕິໝ່ອງໃດແຫຼະ ໂອເຄຢູ່ນີ້. ບັດຕົວນັ້ນແດ່ ຕົວເປັນປ່ອງນີ້ ເຮັດແບບນັ້ນຫັ້ນນະ ປ່ອງໆ ຕົວປ່ອງຫັ້ນ. ປ່ອງໝ່ອງດິນບລັອກຫັ້ນ. ເພາະວ່າຕົວນີ້ນີ້ ຫຼັງຄາຕົວນີ້ປົກກະຕິນີ້ແມ່ນໃສ່ສັງກະສີແມ່ນບໍ່ ຫຼືວ່າກະເບື້ອງ ແຕ່ວ່າຕົວນີ້ນີ້ມັນຈະເທຄອນກຣີດເລີຍ. ເທຄອນກຣີດ. ແມ່ນ ຕົວປ່ອງຫັ້ນມັນກໍຖືກປິດ. ປິດທັງໃນທັງນອກ. ມັນກໍປິດເລີຍຕົວ ບັດຄອນກຣີດ ໄປຢູ່ເທິງມັນກໍປິດ. ນີ້ນະ ຄ້າຍໆແບບນີ້ນະ ນີ້ໆ ຄ້າຍດິນບລັອກນີ້ມັນປິດໃສ່ເລີຍ. ຍັງຊິໃຊ້ດິນບລັອກແບບນັ້ນບໍ່? ແມ່ນ. ແຕ່ວ່າເຫັນທາງສະຫວັນພຸ້ນຫຼາຍຂະໜາດ ເຮືອນໂມເດີນນີ້ ຈົນຂີ້ລ້າຍເລີຍເນາະ. ລ້ຽວຊ້າຍກໍເຫັນໂມເດີນ ລ້ຽວຂວາກໍເຫັນໂມເດີນ ແຖມກັບທົ່ງນາກໍງາມ ເງີຍໜ້າກໍໂມເດີນ ຫຼາຍພີ່ນ້ອງ ໂມເດີນນີ້ ຕົວເອງກໍມັກຄືກັນໂມເດີນ. ກໍເຮືອນບໍ່ໂກ້ກໍໂມເດີນນັ້ນແຫຼະ. ເອີ ໂມເດີນຄືກັນ ແຕ່ເຮືອນອັນນັ້ນກໍເຮືອນພໍ່ເຮືອນແມ່ ຖ້າວ່າ ຖ້າຈິງແລ້ວ ຖ້າວ່າບໍ່ໂກ້ສ້າງຄອບຄົວແລ້ວ ບໍ່ໄດ້ຢູ່ຫັ້ນເດ້ ບໍ່ໄດ້ຢູ່ເຮືອນຫຼັງນັ້ນເດ້. ແມ່ນບໍ່? ເອີ ຊິເຮັດເຮືອນໃໝ່ ກໍຢູ່ບາງທີເຮືອນເກົ່າຫັ້ນແຫຼະ ເຮືອນໄມ້ຫັ້ນນະ ຢູ່ຫັ້ນ ເຮືອນໄມ້. ເອີ ລຸ້ນນິເວດເຮືອນໄມ້ເລີຍ. ເອີ ແບບວ່າ ຖ້າວ່າພໍ່ແມ່ ສົມມຸດວ່າແລ້ວເຮືອນເນາະ ແລ້ວເຮືອນໃໝ່ຫັ້ນ ໃຫ້ພໍ່ແມ່ໄປຢູ່ຫັ້ນ ເຮົາຫັ້ນຍ້າຍມາຢູ່ຫຼັງກໍໄດ້ ນອນຢູ່ຫຼັງ ລູກຊາຍກົກ ສຳລັບລູກຊາຍກົກແນວເອື້ອຍກໍສ້າງຄອບຄົວ ແລ້ວກໍໄປໝ່ອງໃໝ່ຫັ້ນນະ ເພິ່ນກໍໄດ້ດິນ ແລ້ວກໍສ້າງຄອບຄົວ ແລ້ວກໍໄປເຮັດເຮືອນຢູ່ຫັ້ນ. ໄປ ກັບບ້ານ ກັບບ້ານລາວ ພໍດີຄ່ຳແລ້ວ. ຮະ? ວ່າພໍດີຄ່ຳ. ເອີ ນີ້ກໍ 5 ໂມງ ຊາວບ້ານພາກັນເລີກແຕ່ຮົ້ວແຕ່ສວນແລ້ວນະ. ເອີ ທາງບ້ານເຈົ້າຫຼາຍຢູ່ລົດອັນນີ້ ຕອນໆໆ ໂອ້ຍ ບ້ານຂ້ອຍຟັງເອົາ ຟັງເອົາ ບ້ານຂ້ອຍແຮ່ງຫຼາຍແຕ່ວ່າ. ໂອ້ ຄັນຍັງດຳນາບໍ່ວະ? ຍັງ ບໍ່ທັນແລ້ວ. ບໍ່ເຫັນອັນນ້ອງບອງ ສອງຄລິບບໍ່ເຫັນ ຄລິບນີ້ກໍບໍ່ເຫັນ ຄລິບນັ້ນກໍບໍ່ເຫັນ ໄປ ຄລິບນັ້ນລັກໄປຫາກະປູ ຄລິບນີ້ລັກໄປຂຸດຈິລໍ. ໂອ້ຍ ນ້ອງບອງເພິ່ນໄປຂຸດຈິລໍເດີພີ່ນ້ອງເດີ. ຢ້ານ ປົກກະຕິແຫຼະພີ່ນ້ອງເນາະ ເຂົາກໍເປັນຄົນດຸໝັ່ນແບບວ່າ ຫາອັນແນວກິນແລງພີ່ນ້ອງນະ ເພິ່ນ ບໍ່ຢ້ານ FC ຊິວ່າ ບໍ່ຕູນບໍ່ໃຫ້ນ້ອງບອງໄປຂຸດ ບໍ່ແມ່ນເດີ ບໍ່ຕູນບໍ່ໃຫ້ໄປເລີຍ ບໍ່ໃຫ້ໄປທາງໃດເລີຍ. ໂດຍ ແຕ່ປົກກະຕິແລ້ວເຂົາກໍຢູ່ຊື່ໆກໍບໍ່ເປັນ ສຳມະນຳນີ້ ຊາວບ້ານນີ້ ເຂົາວ່າບໍ່ຕູນຮັກເມຍຫຼາຍ ແບບບໍ່ໃຫ້ເມຍເຮັດວຽກ. ນີ້ເຂົາເວົ້າ. ເອີ ກະຖື ຕັ້ງແຕ່ຕົວເອງ ຜ້າຄາດທ້ອງ ຕັ້ງແຕ່ອັນນີ້ຂີ້ຄ້ານຊື່ໆເດ້ ວ່າຄຸມຊື່ ຂີ້ຄ້ານຊື່ໆ ແຕ່ບໍ່ໃຫ້ເມຍເຮັດວຽກເດ້. ແບບປົກກະຕິເລີຍ ບໍ່ແມ່ນອື່ນດອກ ເປັນຫ່ວງດອກ ຢ້ານເກີດອັນນັ້ນອັນນີ້ນະ. ຢ້ານເກີດຫົກລົ້ມອັນນັ້ນອັນນີ້ ມັນຊິຍາກ ຍາກນຳຫຼັງ. ແມ່ນເລີຍ. ນີ້ຈັກເດືອນແລ້ວຖືພານີ້? ເດືອນ 9 ນີ້ກໍເກີດແລ້ວເດ້. ເດືອນ 9 ນີ້. ແມ່ນ. ເອີ ຍັງອີກເດືອນໜຶ່ງເນາະ. ແມ່ນ ອີກເດືອນໜຶ່ງ ເດືອນ 8 ແລ້ວ ມາ ບ່າວໂກ້ກໍມາ. ເດືອນ 9 ນີ້ກໍເກີດ. ເຮັດແລ້ວບໍ່ຕຽງຕື່ນນັ້ນ? ຍັງເດ້ ມັນເຮັດຕຽງຂະໜາດພື້ນຍັງບໍ່ທັນໄດ້ຕັດຊ້ຳ. ໂອ້ຍ ຕັດພື້ນແມ້ ກຽມ. ເຈົ້າໄປໃສເຈົ້າ? ຂ້ອຍລະຫາເຈົ້າ. ມື້ໃດເຈົ້າ? ມື້ນີ້ນີ້ແຫຼະ. ເຈົ້າໄປກໍເຮົາຢູ່ເຮືອນ. ເຈົ້າຢູ່ໃສ? ຂ້ອຍບໍ່ເຫັນເຈົ້າ. ຂ້ອຍມາແຕ່ພຸ້ນ ເຂົາຄິດວ່າເຈົ້າຖ້າຢູ່ຫັ້ນ. ໄປ ບ່າວໂກ້ກໍຊິໄດ້ກັບພີ່ນ້ອງເນາະ ກໍເລີຍຊິຖ່າຍລິມທາງໃຫ້ເບິ່ງພີ່ນ້ອງເນາະ. ໄດ້ໝາກຫຸ່ງແລ້ວ ເກືອບລືມໝາກຫຸ່ງ ເກືອບລືມໝາກຫຸ່ງ. ຂໍເດີໝາກຫຸ່ງນີ້ ເກັບແລ້ວແລ້ວຈຶ່ງຂໍ. ຄັນຂໍກ່ອນນີ້ຢ້ານບໍ່ໃຫ້. ສອງໜ່ວຍ ຢ້ານເຈົ້າຂອງແລ້ວບໍ່ໃຫ້. ເກັບແລ້ວຈຶ່ງຂໍ ເຂົາວ່າ. ໃສ ໂອ້ ເບິ່ງນີ້ ເບິ່ງຄັນເລັ່ງ. ເກືອບລືມໝາກຫຸ່ງ. ໝາກລະກໍບໍ່ ໄທເອີ້ນເນາະ? ໝາກລະກໍ. ໝາກລະກໍ. ຮະ? ໝາກລະກໍ. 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 ໄປ ຊິໄປໄດ້ບໍ່? ກຽມອອກເດີນທາງພີ່ນ້ອງນະ ກະຊິຖ່າຍບັນຍາກາດລິມທາງ. ໂອ້ໂທ້ ນີ້ ມາແຕ່ຮົ້ວແຕ່ສວນ ຫຼາຍເນາະ ບ້ານເຈົ້ານີ້. ໂອ້ຍ ພົນລະເມືອງ 2000 ຊິບໍ່ໄລ່ນະ. 2000 ພຸ້ນບໍ່? 2000. ເອີ ອັນນີ້ຍັງຮູ້ບໍ່ໝົດໃນບ້ານ. ຈັກຫຼັງຄາ? ຄອບຄົວບໍ່? ຈັກຫຼັງຄາເຮືອນ? ເຮືອນບໍ່? ປະມານ 200-300. 200-300. ໄດ້ໝາກຫຸ່ງເມືອຕຳ ບາງທີກໍຊິໄປບ້ານນ້ອງໜູພຸ້ນແຫຼະ. ໃຫ້ນ້ອງໜູຕຳໃຫ້ກິນ. ມາຢືນຈ້ອງ ເຈົ້າມາແຕ່ຮົ້ວແຕ່ສວນພີ້ ບ້ານບ່າວຕູນນີ້ຫຼາຍ ມາແຕ່ຮົ້ວແຕ່ສວນນີ້. ໂອ້ ໄມ້ນີ້ກະຊິຕົກອີກແຫຼະ ມັນມັກຫຼຸດນະ. ເຫັນບໍ່ ບັນຍາກາດຍາມແລງ ທາງບ້ານຫ້ວຍດຳໃໝ່. ເອີຍ ໄດ້ຍິນສຽງກົບສຽງຂຽດ ແຕ່ໃນອັນນີ້ຈັກຊິໄດ້ຍິນບໍ່. ເປັນລະບັນຍາກາດຍາມແລງເນາະພີ່ນ້ອງເນາະ ທາງບ້ານ. ໂອ້ ຖຽງນາຮ້າງ ແຕ່ບໍ່ໄດ້ຮ້າງຍາມສຳລັບຝົນເດີລະ ຮ້າງສ່ຳໃດກໍໝຸນໄດ້ເດ້ ເຊິ່ມນີ້. ເປັນຈັ່ງໃດພີ່ນ້ອງເນາະ ບັນຍາກາດຍາມແລງທາງບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ທີ່ເຫັນນັ້ນ ແຖວນັ້ນເປັນອັນບໍລິສັດເດີພີ່ນ້ອງເດີ ເປັນບໍລິສັດກາເກນີ້ແຫຼະ. ເຫັນບໍ່ເນາະ ໃນກ້ອງເຮົານີ້ ຊູມໄດ້ແຕ່ສອງເທົ່າ ເປັນສວນກາແຟເບິດພີ່ນ້ອງເນາະ. ນີ້ ດຽວທາງນີ້ກໍທົ່ງນາ ອັນພູນັ້ນກໍເປັນພູ ອັນຫ້ອງການ ທີ່ຕົງໄຮ່ທົ່ງນາເຂົາເຈົ້າ ງາມພີ່ນ້ອງ ຍາມແລງ. ເມື່ອກີ້ເປີດຄລິບຕອນແລກກະຢູ່ນີ້ຄືກັນນຳພີ່ນ້ອງນະ ມາບັດນີ້ກະປິດຄລິບຢູ່ນີ້ເດີພໍ່ແມ່ພີ່ນ້ອງເນາະ. ເອົາ ບັດນີ້ທາງບ່າວໂກເອງກະຊິອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກກະຊິຂໍໂຕລາກັບກ່ອນເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປຂອງບ່າວໂກເດີພໍ່ແມ່ພີ່ນ້ອງນະ. ບາຍບາຍ.